ມາທຸກຄົນ ມາເກັບນຳກັນ. ໂອ້ຍ ເພິ່ນນະ ນີ້ທຸກຄົນ ໂອ້ ຜັກຕົ້ມນົດ. ສະບາຍດີທຸກຄົນເນາະ, ມື້ນີ້ບ່າວພາຍຊິໄປຫາຜະຈົນໄພເນາະ, ຫາເກັບຜັກເກັບຫຍ້າກິນເນາະທຸກຄົນເນາະ. ມື້ນີ້ກໍເລີກວຽກປະມານ 5 ໂມງທຸກຄົນ, ໄປຫາເກັບຜັກກະຖິນ ປ່າໂຂງດົງ ແລ້ວກໍຜັກຕົ້ມໜຶ້ງ ແລ້ວກໍຜັກອື່ນໆເນາະທຸກຄົນ. ໄປເບິ່ງນຳກັນເນາະ, ບອກເລີຍວ່າຜັກທຳມະຊາດເນາະ ກິນແບບອໍແກນິກທຸກຄົນ, ອາຍຸໝັ້ນຂວັນຍືນອີ່ຫຼີ. ໄປເບິ່ງນຳກັນທຸກຄົນ. ສະບາຍດີເນາະທຸກຄົນເນາະ, ຕອນນີ້ເອຄິວກຳລັງປີນຂຶ້ນເອົາຜັກກະຖິນທຸກຄົນ. ໂອ້ຍ ເກັບຜັກກະຖິນກັບເອຄິວຊັງນະທຸກຄົນເນາະ, ຜັກກະຖິນຫຼາຍໆທຸກຄົນ, ເອົາມາກິນກັບປົ່ນປູ ປົ່ນປາ ປົ່ນກົບ ປົ່ນຂຽດນະທຸກຄົນ, ຕາມພາສາທ້ອງຖິ່ນ ຫຼືວ່າອາຫານການກິນທ້ອງຖິ່ນຂອງເຮົາເນາະທຸກຄົນ. ຜັກກະຖິນນີ້ກໍເປັນຢາດີເນາະທຸກຄົນເນາະ, ເປັນຢາທີ່ວ່າປົວທ້ອງອືດ ທ້ອງຈຸກ ທ້ອງສຽບ ກໍສາມາດກິນໄດ້ເນາະ, ກິນແລ້ວໂຕດດີນະທຸກຄົນ. ຜັກກະຖິນນີ້ ໂອ້ ບອກເລີຍວ່າແຊບແຮງເນາະທຸກຄົນເນາະ, ກິນມາຫຼາຍປີແລ້ວທຸກຄົນ ຜັກກະຖິນເນາະ. ສະໄໝຢູ່ບ້ານເມືອງຂອກເມືອງໂຂງ ສະໄໝຕົ້ມປູຕົ້ມປາເນາະ ກໍມັກກິນເນາະທຸກຄົນ. ວ່າຢູ່ໃນເມືອງນະຄອນປາກເຊກໍມີຜັກກະຖິນອີກຫຼາຍແຮງເນາະທຸກຄົນເນາະ. ເອຄິວກຳລັງເກັບຜັກກະຖິນຢູ່, ຫາຢູ່ຫາກິນຄ່ອຍຄ່ຳຍາມແລງທຸກຄົນເນາະ, ໄດ້ປາ ຊື້ປາຢູ່ຕະຫຼາດແລ້ວເນາະທຸກຄົນ. ເຮົາກໍມາຮອດສວນຜັກຕຳນີ້ເນາະ, ໃຫຍ່ໆ ເຮົາກໍເກັບກັນເນາະ. ກໍງ່າຍໆທຸກຄົນເນາະ, ນຳແຄມຖອກແຄມທາງນີ້ແຫຼະທຸກຄົນ, ງ່າຍໆເນາະ, ຫາກິນຫາຢາກເນາະ ຕາມພາສາຊາວບ້ານເນາະ, ຢູ່ຂ້າງເຮືອນຂ້າງຊານ ຢູ່ບ່ອນແຈຫອກແຈຮົ້ວ ບ່ອນໃດມີຜັກ. ມາທຸກຄົນ ມາເກັບນຳກັນ. ໂອ້ຍ ເພິ່ນນະ ນີ້ທຸກຄົນ ໂອ້ ຜັກຕົ້ມນົດ ແຊບແຮງເນາະ. ນີ້ທຸກຄົນ ຜັກຕົ້ມໜຶ້ງ ຫຼາຍເນາະທຸກຄົນ, ກິນລວກປູລວກປາ ຫາຢູ່ຫາກິນທຸກຄົນ. ໂອ້ຍ ວິຖີຊີວິດບ້ານເຮົາ ບ້ານນອກຄອກຄຳນາທຸກຄົນ ຈັ່ງຊີ້ແຫຼະເນາະ. ອໍແກນິກເດີທຸກຄົນເດີ ອໍແກນິກເນາະ, ແຊບຫຼາຍເນາະ ຜັກຕົ້ມໜຶ້ງທຸກຄົນ, ກິນກັບປົ່ນປູປົ່ນປາເນາະ. ຜັກຕົ້ມໜຶ້ງນີ້ບອກເລີຍວ່າທຸກຄົນ ບອກເລີຍວ່າເປັນຢາເນາະ, ຢາເພີ່ມພະລັງເນາະທຸກຄົນເນາະ, ເພີ່ມພະລັງວັງຊາທຸກຄົນ. ນອກຈາກເກັບຜັກຕົ້ມໜຶ້ງແລ້ວເນາະທຸກຄົນ, ເຮົາກໍມາເກັບໃບບັກຂາມ ຫຼາຍໆທຸກຄົນ, ໃບບັກຂາມເນາະ ພຸ້ນນະ. ໂອ້ ຍອດອ່ອນໆທຸກຄົນ, ວ່າໃບບັກຂາມນີ້ທຸກຄົນວ່າຕົ້ມໃສ່ຫຍັງດີເນາະ ຈັ່ງຊິແຊບເນາະ. ບອກເລີຍວ່າຊ່ວງລະດູຝົນນີ້ທຸກຄົນ ຕົ້ມໃສ່ອຶ່ງເນາະທຸກຄົນເນາະ, ອຶ່ງ ຂຽດ ກົບ ໂອ້ຍ ແຊບແຮງທຸກຄົນເນາະ. ໃບບັກຂາມມັນອ່ອນເນາະ, ຝົນຕົກແບບນີ້ເນາະ, ກົບອຶ່ງຫຼາຍຊ່ວງນີ້ເນາະ, ກົບເຜົ້າ ອຶ່ງເຜົ້າຈັ່ງຊີ້ ໄຂ່ເຕັມທ້ອງນີ້ ໂອ້ຍ ທຸກຄົນເນາະ, ຕົ້ມໃສ່ເນາະ ຫຼືວ່າເວົ້າຂາດບໍ່ໄດ້ທຸກຄົນເນາະ. ສຳລັບໃບບັກຂາມນີ້ເນາະ ຕົ້ມໃສ່ກັບເຫັດເນາະ, ເຫັດປວກ ເຫັດເຜິ້ງ ເຫັດລະໂງກຫຍັງນັ້ນ ໂອ້ຍ ສູດລັບເນາະທຸກຄົນເນາະ. ຊ່ວງນີ້ກໍງູສອກງູສິງຈັ່ງຊີ້ ບ້ານນອກບ້ານນາເນາະ, ຢູ່ເຂດນອກຊົນນະບົດຕ່າງໆ ໄດ້ງູສອກງູສິງມາສວດໃບບັກຂາມທຸກຄົນ, ວ້າຍ ແຊບອີ່ຫຼີເນາະທຸກຄົນເນາະ. ນອກຈາກເກັບອັນນັ້ນແລ້ວກໍມາເກັບຜັກຕ່າງໆເນາະທຸກຄົນ.